ໄດ້ບໍ່ ບອກຂ້ານ້ອຍ. ໂດຍ ນະມັດສະການພໍ່ທ່ານພະອາຈານໃຫຍ່. ຄືວ່າຂ້ານ້ອຍຍັງມີຄວາມສົນໃຈບໍ່ຕ່າງຫຍັງກັບປວງຊົນຊາວລາວ ແລ້ວກະຜູ້ໜຸ່ມນ້ອຍທີ່ຍັງບໍ່ເຂົ້າໃຈປະຫວັດສາດຊາດລາວ ກ່ຽວກັບຫຼັງຈາກແລ້ວບຸນພະທາດຫຼວງແລ້ວເນາະ ວ່າເປັນຫຍັງຈຶ່ງມີການແຫ່ຜາສາດເຜິ້ງລະຫວ່າງວັດອົງຕື້ ແລະ ວັດອິນແປງ ສາຍພົວພັນ ຢາກຮູ້ວ່າຄວາມໝາຍຄວາມສຳຄັນຫັ້ນນະຂ້ານ້ອຍ ເປັນຫຍັງຈຶ່ງວ່າມີການແຫ່ຜາສາດເຜິ້ງເກີດຂຶ້ນ ຂ້ານ້ອຍ ສາທຸ. ໂອ້ ດີ ດີ ເປັນຄຳຖາມທີ່ດີ ແມ່ອອກສອນ. ສຳລັບຄຳຖາມນີ້ກະບໍ່ຄ່ອຍຈະມີຄົນສົນໃຈຖາມຜ່ານໂຊຊຽວ ແຕ່ວ່າໂດຍພຶດຕິກຳນີ້ຫຼາຍຄົນກໍໄດ້ເຮັດ ໄດ້ປະພຶດປະຕິບັດນຳກັນ. ຖາມວ່າເປັນຫຍັງແລ້ວບຸນທາດຫຼວງແລ້ວຈຶ່ງໄດ້ເຮັດຜາສາດເຜິ້ງມາບູຊາ ມາລວມຢູ່ພະອົງຕື້ ແລະ ແຫ່ໄປຖວາຍພະເຈົ້າອິນແປງ ແລ້ວຈຶ່ງມາຈົບຢູ່ວັດອົງຕື້. ໂດຍປົກກະຕິແລ້ວແຫຼະ ຄົນລາວເຮົານີ້ເພິ່ນວ່າເຮັດບຸນໃນວິຖີຊີວິດຈິດວິນຍານໃຫ້ຕິດພັນກັບຮີດ 12. ຮີດ 12 ນີ້ຂອງເມືອງວຽງຈັນນີ້ ຖ້າຈະຈົບຮີດ 12 ນີ້ຕ້ອງມາຈົບຢູ່ວັດອົງຕື້. ເຊັ່ນຕົວຢ່າງວ່າມື້ 13 ຄ່ຳ ແມ່ນວ່າວັດສີເມືອງຕ້ອງເຮັດຜາສາດເຜິ້ງແຫ່ໄປຖວາຍພະທາດຫຼວງ. ໂດຍ ແມ່ນຂ້ານ້ອຍ. ຈາກຫັ້ນລະມື້ 14 ຄ່ຳນີ້ແມ່ນການນຳພັກລັດປະຊາຊົນນະຄອນຫຼວງວຽງຈັນແຫ່ຜາສາດເຜິ້ງໄປຖວາຍພະທາດຫຼວງ. ແລ້ວຕື່ນມາ 15 ຄ່ຳຕັກບາດ. ແລ້ວຄ່ຳໜຶ່ງນີ້ຕ້ອງແມ່ນເຈັດບ້ານຢູ່ໃນເມືອງສີສັດຕະນາກ ໃນເມືອງເກົ່ານີ້ ຕ້ອງໄດ້ເຮັດຜາສາດເຜິ້ງ ແລ້ວມາລວມກັນຢູ່ວັດອົງຕື້ ແລ້ວແຫ່ຂຶ້ນໄປຖວາຍພະເຈົ້າວັດອິນແປງ ແລ້ວຈຶ່ງແຫ່ລົງມາເສັ້ນທາງນີ້ແຫຼະ ມາຖວາຍວັດອົງຕື້ ແລ້ວຈຶ່ງຈົບ. ເນື່ອງຈາກວ່າເຈົ້າໄຊຍະເສດຖາມາປະກາດເມືອງວຽງຈັນໃຫ້ເປັນນະຄອນຫຼວງນັ້ນ ກໍຄືໜຶ່ງໃນສາມນັ້ນ ເພິ່ນໄດ້ຫຼໍ່ພະເຈົ້າອົງຕື້ເປັນພະມິ່ງມຸງຄຸນນະຄອນຫຼວງວຽງຈັນ. ແຕ່ວ່າພະເຈົ້າອົງຕື້ນີ້ໄປຫຼໍ່ຢູ່ວັດປ່າມະຫາສັກ. ໂດຍ ຂ້ານ້ອຍ. ຖາມວ່າວັດປ່າມະຫາສັກຢູ່ໃສ? ວັດປ່າມະຫາສັກຄູ່ມື້ກໍຄືຢູ່ວັດອິນແປງ. ໂອ້ ເພາະມັນມີນ້ຳສັກລຽບຂອງລຽບຮ່ອງໄປຫັ້ນ. ໃນການປັ້ນຫຼໍ່ພະເຈົ້າອົງໃຫຍ່ຕ້ອງໄດ້ໃຊ້ນ້ຳຫຼາຍ ແລະ ຮ່ອງນ້ຳສັກນີ້ແມ່ນຮ່ອງຮອຍບ່ອນຫຼໍ່ພະເຈົ້າໃຫຍ່ອົງຕື້. ຫຼໍ່ຢູ່ວັດຫັ້ນແລ້ວ ຫຼໍ່ຢູ່ວັດປ່າມະຫາສັກແລ້ວ ໃຊ້ເວລາຢູ່ 7 ມື້ 7 ຄືນ ທອງສຳລິດນີ້ບໍ່ເປື່ອຍ ຫຼໍ່ພະບໍ່ໄດ້. ເພິ່ນຈຶ່ງໄດ້ພັກຜ່ອນ ແລະ ຈຶ່ງມີເທບນີ້ຫ້າພະອົງນີ້ ເອີ້ນວ່າພະອິນທັງຫ້າພະອົງ ໄດ້ມານິມິດໃຫ້ໝໍ້ທອງນີ້ເປື່ອຍ ແລ້ວກໍເທໝໍ້ສຸດທ້າຍນັ້ນ ແລ້ວຈຶ່ງໃຫ້ພະເຈົ້າອົງຕື້ສຳເລັດ. ສະນັ້ນລະຈຶ່ງໃຊ້ປ່ຽນຈາກວັດປ່າມະຫາສັກມາວ່າເປັນວັດພະເຈົ້າອິນແປງ ກໍຄືພະອິນມາແປງໃຫ້ພະເຈົ້າ ມາແປງໃຫ້ພະເຈົ້າອົງຕື້. ແລ້ວລະຈຶ່ງໄດ້ແຫ່ອັນເຊີນເອົາພະເຈົ້າອົງຕື້ມາປະດິດສະຖານໄວ້ຢູ່ວັດສີພູມ. ນັບແຕ່ມື້ນັ້ນມາ ປ່ຽນຈາກວັດສີພູມມາເປັນວັດອົງຕື້ ກໍຄືເອີ້ນຊື່ຖວາຍພອນນຳມາກ່ອນວ່າ ພະເຈົ້າໃຫຍ່ອົງຕື້. ແຕ່ກ່ອນວັດປ່າມະຫາສັກ ເປັນບ່ອນມີຮ່ອງນ້ຳສັກໄຫຼຜ່ານ ແລ້ວເອົາມາຫຼໍ່ຫຼອມເປັນນ້ຳອົງປະກອບຫຼໍ່ພະເຈົ້າອົງຕື້ ຈຶ່ງໄດ້ປ່ຽນຈາກວັດປ່າມະຫາສັກມາເປັນວັດອິນແປງ ກໍຄືພະອິນຫ້າອົງລົງມາແປງໃຫ້ພະເຈົ້າອົງຕື້ ຈົບງາມເດັ່ນສະຫງ່າດັ່ງທີ່ເຮົາເຫັນຢູ່ນີ້. ແລ້ວໄດ້ເອົາມາປະດິດສະຖານຢູ່ນີ້ແລ້ວ ປ່ຽນຈາກວັດສີພູມມາເປັນວັດອົງຕື້ ກັບຕາມນາມະກອນ ອົງພຸດທະປະຕິມາກອນພະເຈົ້າໃຫຍ່. ໂອ້ ສາ ອັນນີ້ເປັນສິ່ງທີ່ສຳຄັນວ່າລູກຫຼານເຮົາຄຽນຮູ້ວ່າ ເປັນຫຍັງຮີດ 12 ຈັ່ງມາຈົບຢູ່ໃນວັດອົງຕື້ ກໍຄືມີຄວາມກ່ຽວພັນກັບເຈົ້າໄຊຍະເສດຖາທິລາດ ວີລະກະສັດຜູ້ຊົງພູມຊົງທຳ ໄດ້ມາສ້າງເມືອງວຽງຈັນໃຫ້ເປັນນະຄອນຫຼວງ ແລ້ວສ້າງຫໍພະແກ້ວ ສ້າງພະທາດຫຼວງ ແລ້ວສ້າງພະເຈົ້າໃຫຍ່ອົງຕື້. ສາທຸ ສາທຸ. ອັນນີ້ເປັນສິ່ງທີ່ຮຽນຮູ້. ຢ່າຊິເປັນມົດແດງເຝົ້າບັກມ່ວງ ເຝົ້າແລ້ວບໍ່ຮູ້ ຄົນອື່ນເອົາໄປກິນ. ແມ່ນ. ໂອ້ ສາທຸ ສາທຸ.